ເສັ້ນທາງລ່ອງແຈ້ງນະ ລ່ອງແຈ້ງນະ ຊິໄດ້ປ່ຽນມາເປັນລ່ອງຄວາຍລະບາດນີ້. ໃຜຂັບລົດນີ້ຄື ສະໄໝແຕ່ກີ້ນີ້ ລົດຈັກພໍທ່ຽວໄດ້ ລົດໃຫຍ່ພໍຖູໄຖໄປມາໄດ້ເນາະ, ແຕ່ດຽວນີ້ໜ້າຝົນເຂົ້າມາຄືໄປບໍ່ໄດ້ນະ, ໄປໄດ້ແຕ່ລົດລາກ ລົດແກ່ ລົດຂົນແກ່ຊັບພະຍາກອນ ຊັບສິນພື້ນແຜ່ນດິນປະເທດລາວອອກໄປສູ່ປະເທດເຂົາ. ໜ້າເສຍດາຍເນາະ, ຂາຍເບິດທຸກຢ່າງນະ, ທັງຊັບພະຍາກອນປ່າໄມ້ ທັງຊັບພະຍາກອນແຮ່ທາດທອງຄຳ ຂາຍປຶດນະ ຈາກເໜືອຮອດໃຕ້, ແຕ່ວ່າເສັ້ນທາງ ວ້າຍ ຍັງເຫຼືອແຕ່ທາງຄວາຍນີ້ນະ. ອັນນີ້ເປັນທາງ ຖ້າຈະວ່າເປັນທາງເສດຖີໄດ໋ນີ້, ທາງເສດຖີໄດ໋ນະ, ເພາະວ່າເສັ້ນທາງນີ້ເຂົາໃຊ້ຂົນແກ່ຊັບສົມບັດນະ. ນີ້ເສັ້ນທາງນະ ພູຄູນ ຫຼວງພະບາງນະ, ປີນີ້ກໍໄມ່ຕ່າງຈາກປີກາຍນະ ແລະ ປີກາຍກໍບໍ່ຕ່າງຈາກປີກ່ອນ. ເປັນຈັ່ງໃດ? ຜົນງານອັນສຸດເລີດບັນເຈີດນະ. ຊ່ວງນີ້ກໍຄືຊົມເຊີຍຢ່າງດຽວຈ້ະ. ໃຜຊິເດີນທາງໄປ ກໍຄືຕ້ອງບອກເລີຍວ່າ ຫໍ່ເຂົ້າຫໍ່ນ້ຳໄປແດ່ເດີນະ. ແນວໃດສູກໍຕ້ອງໄດ້ນອນຄ້າງຄືນເຝົ້າທາງຄວາຍໃຫ້ເຂົາຢູ່ນີ້ແຫຼະນະ. ເຫັນບໍ່? ຄັນວ່າຊ່ວງໜ້າຝົນກະຂີ້ຕົມ ວົນກັບມາແລ້ວນະ, ຜົນງານອັນສຸດຈຶ່ງສຸດເຈີດນີ້. ອັນນີ້ຈະຈຶ່ງ ຈຶ່ງ ຈຶ່ງນີ້ນະ, ຈຶ່ງບໍ່ມີຈົນບ່ອນຈຶ່ງນະ. ຜົນງານພັດທະນາກ້າວລົງຂອງ ບໍ່ຈັກວ່ານະ, ຜົນງານອັນດີເດັ່ນຂອງ ນີ້ແຫຼະນະ, ການນຳອັນສະຫຼາດສ່ອງໃສ. ບໍ່ມີຍຸກໃດສະໄໝໃດທີ່ເຂົາບໍ່ເປັນຫ່ວງເປັນໃຍປະຊາຊົນ. ນະ ເວົ້າມາແລ້ວກະບໍ່ຢາກຊິພາກເນາະນະ. ເປັນຫ່ວງເປັນໃຍແຮງນະ, ຂີ້ຕົມພຽງຂາ, ປະຊາຊົນໄດ້ແຕ່ວ່າຊົມເຊີຍໝັ້ນຍືນ. ເວົ້າລວມແລ້ວ ແລ້ວກໍບໍ່ມີໃນໄລຍະໃດຂອງປະຫວັດສາດຂອງຊາດລາວ ທີ່ມີການສ້າງສາພັດທະນາ ແລະ ຈະເລີນຮຸ່ງເຮືອງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຄືປັດຈຸບັນນີ້. ສ່ຳເຂົາຊິຍໍເຍີ້ຍຢັນເນາະ, ເປັນແນວໃດລະບາດນີ້? ອັນນີ້ແຫຼະ ຂາຍໝົດແຜ່ນດິນ ຊັບພະຍາກອນ ຊັບໃນດິນສິນໃນນ້ຳເນາະ, ອັນໃດທີ່ມີມູນຄ່າເປັນລາຄາ ຕ່າງຊາດມາຂົນເອົາອອກນອກປະເທດຈົນເບິດ, ແຕ່ເສັ້ນທາງຍັງຄືເກົ່າ. ນີ້ແຫຼະ ເສັ້ນທາງເປ່ເພກໍຍ້ອນຫຍັງ? ກໍຍ້ອນນີ້ແຫຼະ ລົດພວກນີ້ແຫຼະ ບັນທຸກນ້ຳໜັກເກີນເນາະ, ແກ່ແຮ່ແກ່ຫຍັງອອກໄປ ແມ່ນບໍ່? ເຮັດໃຫ້ທາງເປ່ເພກຸດຂາດໄປເບິດ. ນັ້ນດີຍາມຝົນແບບນີ້ແຫຼະ ຝົນຕົກນ້ຳລົງນີ້ ເຊາະຂີ້ຕົມມາໆນີ້ເນາະ, ລົດນີ້ມາທ່ຽວນີ້ ເຮັດໃຫ້ທາງເປັນຫຼຸມເປັນຂຸມ ເປ່ເພໄປເບິດທຸກບ່ອນເລີຍ. ນີ້ແຫຼະ ກໍຍ້ອນລົດປະເພດນີ້ແຫຼະ ລົດບັນທຸກນີ້ແຫຼະເນາະ, ແກ່ແຮ່ນີ້ມັນຈັກກີ່ຄັນ ໃຫ້ທຸກຄົນເບິ່ງເອົາ. ແຕ່ລະມື້ມັນຈັກຖ້ຽວ ເອົາ ທ່ຽວກໍດຽວວັນໆ ແມ່ນບໍ່? ຊິບໍ່ໃຫ້ມັນເປ່ເພໄປໃສທາງນະ. ເຈົ້າຊິເຮັດດີສ່ຳໃດກໍຕາມດອກ ຖ້າລົດບັນທຸກໜັກຂຶ້ນມາແບບນີ້ນະເນາະ, ແຕ່ລະມື້ແຕ່ລະວັນນະ ເຈົ້າທ່ຽວຢູ່ຫັ້ນເນາະ ເປັນພັນໆຄັນພຸ້ນນະ ທ່ຽວຢູ່ບໍ່ເຊົາເນາະ. ບາດດຽວມັນກໍຊິເພຄືກັນນະ ທາງດີສ່ຳໃດມັນກໍຊິເພ. ເພາະວ່າລົດບັນທຸກນີ້ມັນບັນທຸກໜັກຫຼາຍໂພດ ກືນນ້ຳໜັກໂພດເນາະ. ຈະຕິວ່າທາງບໍ່ໄດ້ມາດຕະຖານ ມັນບໍ່ແມ່ນດອກ, ທາງມັນໄດ້ມາດຕະຖານຢູ່, ລົດຫັ້ນມັນບໍ່ໄດ້ມາດຕະຖານ ມັນແກ່ນ້ຳໜັກເກີນໄປ ຈະເຮັດໃຫ້ທາງເປ່ເພໄປເບິດ. ບ່ອນໃດທີ່ມີລົດແຮ່ ບໍລິສັດແກ່ແຮ່ນີ້ນະ ບ້ານໃດເມືອງໃດນະ ສຸດຍອດແຫຼະບ້ານນັ້ນນະ. ບ້ານໃດເມືອງໃດໄດ້ມີເສັ້ນທາງແບບມີລົດແກ່ແຮ່ແກ່ຫຍັງອອກຈາກປະເທດໄປນີ້ ໂອ້ຍ ບຶດດຽວທາງບ້ານເຈົ້າ ບໍ່ຮອດເດືອນ ມຸ່ນ ເປ່ເພໄປເບິດເລີຍເນາະ. ເງິນມາກມາຍມະຫາສານ ໄດ້ຈາກການຂາຍຊັບໃນດິນສິນໃນນ້ຳອອກໄປນອກປະເທດນີ້ ຈັກຊິໄປທາງໃດບໍ່ຮູ້ແຫຼະເນາະ. ບໍ່ເຫັນຈັກເມັດ ມູນຄ່າມັນເທົ່າໃດ ບໍ່ຮູ້ເລື່ອງຮູ້ລາວເລີຍນະທຸກຄົນນີ້. ບໍ່ຮູ້ວ່າງົບປະມານມາໄດ້ສ່ຳໃດ ຂາຍອອກໄປໄດ້ກຳໄລສ່ຳໃດເນາະ. ມີແຕ່ແຮ່ແກ່ອອກໄປມິດຈ້ອຍ ມິດຈ້ອຍ ບໍ່ມີຫຍັງຊິເຂົ້າມາທົດແທນໄດ້ເລີຍ. ແຖມເສັ້ນທາງເປ່ເພອີກເນາະ. ຊັບໃນດິນສິນໃນນ້ຳຢູ່ຂອງປະເທດລາວອອກໄປເບິດແລ້ວ ບໍ່ເຫຼືອຫຍັງແລ້ວ ທັງຂີ້ດິນນີ້ ວ່າແຕ່ຕົ້ນໄມ້ໃບຫຍ້າເນາະ ປ່າໄມ້ ໄມ້ທ່ອນ ໄມ້ຫຍັງ ວ່າແຕ່ປະເພດໄມ້ເນາະ. ໄມ້ຂະຍຸງເຕັມຢູ່ຫວຽດນາມ ຢູ່ລາວທີ່ມີເປັນຕົ້ນ ແຕ່ຢູ່ລາວມີຫຼາຍ ແຕ່ວ່າບໍ່ມີໃຜໄດ້ໃຊ້ໄມ້ຂະຍຸງ. ປະເທດຫວຽດນາມເຂົາມາເອົາໄປເບິດ. ນີ້ແຫຼະ ເປັນແຮ່ເງິນແຮ່ຄຳຢູ່ໃນພື້ນດິນ ເຕັມຢູ່ປະເທດລາວ ແຕ່ບໍ່ໄດ້ໃຊ້ ຄົນລາວບໍ່ໄດ້ ພຸ້ນ ຕ່າງປະເທດມາເອົາໄປເບິດ. ຕໍ່ໄປຊິເຫຼືອຫຍັງ? ບໍ່ມີ ບໍ່ມີສັກຢ່າງເປັນຂອງຕົວເອງ ປະເທດລາວນີ້ເນາະ. ແມ້ແຕ່ແຜ່ນດິນກໍຍັງຊິຂາຍໃຫ້ເຂົາລະ. ຕໍ່ໄປຄົນລາວຊິບໍ່ມີບ່ອນຢູ່ລະ ໄດ້ຊື້ເອົາລະ ໄດ້ຊື້ຂອງຕ່າງປະເທດລະ. ມັນເປັນຂອງຕ່າງປະເທດລະ ກໍໄດ້ຊື້ເອົາ ຄົນລາວໄດ້ຊື້ຢູ່ລະ. ສຸດທ້າຍບໍ່ມີແຜ່ນດິນຢູ່ ຕາຍເລີຍແບບນີ້ ຕາຍ ບໍ່ວ່າແລ້ວ. ເບິດປະເທດລາວນີ້ ຕາຍຜູ້ດຽວນີ້ແຫຼະ ຕາຍເລີຍ. ຊ້ຳເຂົາຊິຍໍ້ ເຂົາຊິເຍີ້ຍ ເຂົາຊິຢັນເນາະ ເຂົາຢູ່ຕ່າງປະເທດ ເຂົາເວົ້າໄດ້ ເຮົາເວົ້າເພີ້ໄດ້. ຂ້ອຍຢູ່ໃນປະເທດ ຂ້ອຍເວົ້າບໍ່ໄດ້ດອກ ຂ້ອຍໄດ້ແຕ່ເບິ່ງເຂົາເຈົ້າເວົ້າຫັ້ນລະ.